ມື້ນີ້ເປັນເສົາທີ່ສວຍທີ່ສຸດເນາະ ຂອງປະຫວັດສາດ ລູກໜຶ້ງເຂົ້າ ໜຶ້ງເຂົ້າສຸກ ປົງເຂົ້າປົງຫຍັງ ແລ້ວກະມາກຽມເນາະ ກຽມຂອງກິນ. ເມນູໂປດຂອງເພິ່ນເນາະ ກໍຄືໄຂ່ດາວ ຝາກໄວ້ໃຫ້ລູກສາວລູກຊາຍເນາະ. ຕອນນີ້ກໍຍັງນອນ ຍັງບໍ່ຕື່ນເທື່ອ. ດຽວນີ້ກໍເປັນເວລາ 7 ໂມງແລ້ວເນາະ ເຮັດຈັ່ງໃດຊິທັນໂຮງຮຽນ? ເດັກນ້ອຍຍັງບໍ່ຕື່ນມາລ້າງໜ້າລ້າງຕາເທື່ອເນາະ. ກິນເຂົ້າກໍປາໄປ 10 ນາທີແລ້ວ 5 ນາທີແລ້ວເນາະ. ໃຊ້ເວລາໃນການເດີນທາງໄປໂຮງຮຽນກໍ 10 ປາຍນາທີ 15 ນາທີເນາະ ເພາະວ່າລົດເຮົາຊ້າເດ້. ບິດຈ້ຳຄັນເລັ່ງກໍສ່ຳກັບເຮົາຂີ່ລົດຈັກນະ ເລັ່ງ 20 30 ນີ້ໄດ້ເນາະ. ຕ້ອງໄດ້ເຜື່ອເວລາໜ້ອຍໜຶ່ງ 7 ໂມງເຄິ່ງອອກໄປ ພໍດີແມ່ນ. ແຕ່ງກິນປະ ແລ້ວກໍມາເກືອເປັດເກືອໄກ່ເນາະ. ຄ່ອນຂ້າງລຳບາກໜ້ອຍໜຶ່ງຖ່າຍຄລິບຊ່ວງນີ້ເນາະ ເພາະວ່ານະ ໂທລະສັບກ້ອງຫຼັງແຕກ ແລະອາໄສແຕ່ກ້ອງໜ້າ ຫຍຸ້ງຍາກໜ້ອຍໜຶ່ງເນາະ ແສງມັນບໍ່ຢາກປັບປານໃດ. ກະຄັນມົວໆ ມືດໆ ໜ້ອຍໜຶ່ງກະອົດທົນເບິ່ງເອົາເນາະ. ບໍ່ໄດ້ພາມາເບິ່ງເປັດເບິ່ງໄກ່ດົນແລ້ວເນາະ. ຕອນນີ້ກະກຳລັງເລີ່ມລ້ຽງຕື່ມ ຊື້ເປັດນ້ອຍມາ 10 ປາຍໂຕ 12 ໂຕເນາະ. ເປັດນ້ອຍເຂົາເຈົ້າຢູ່ຂ້າງເຮືອນແຕກ ເຫັນໜ້າຮັກກໍເລີຍຂໍຊື້ນຳເພິ່ນເນາະ ແບ່ງນຳເພິ່ນມາລ້ຽງ ເພິ່ນກໍປັນໃຫ້. ວ່າຊິເລັ່ງໃຫ້ທັນຂາຍຕອນສົງການນີ້ຄືຊິບໍ່ທັນແລ້ວເນາະ ປີກຍັງບໍ່ຫຸ້ມກົ້ນເທື່ອ. ຮອດຊ່ວງບຸນສົງການ ເປັດໄກ່ເປັນລາຄາດີເດ້ເນາະ. ປີຜ່ານມາກໍໄດ້ຂາຍໄກ່ 10 ປາຍໂຕ ແລ້ວກໍເປັດຫົກເຈັດໂຕ. ໄກ່ກໍກຳລັງຟັກກຳລັງແຕກເນາະ ໄກ່ນ້ອຍກໍກຳລັງຂຶ້ນໃໝ່. ຂ້ອຍເປັນຄົນທີ່ວ່າລ້ຽງເປັດລ້ຽງໄກ່ແຜ່ດີເນາະ ແຕ່ວ່ານະ ກຳລັງມາໃຫຍ່ມາເປັນກິນເປັນຂາຍລະ ມີແຕ່ໂຈນມັກມາລັກນະ. ເກືອເປັດເກືອໄກ່ແລ້ວໆ ໄປອາບນ້ຳອາບໃນມາເນາະ ເດັກໆກໍພໍດີຕື່ນ ມານັ່ງກິນເຂົ້າກິນນ້ຳ. ມີຍອງອີກໄດ໋ຫັ້ນວ່າ ໄຂ່ດາວມື້ນີ້ແຊບຫຼາຍວ່າຊັ້ນ ຍອງເພື່ອນະກົບເກືອນເນາະ ບໍ່ໃຫ້ເຮົາເວົ້າໃຫ້ວ່າຕື່ນສວຍ. ກິນເຂົ້າກິນນ້ຳອີ່ມແລ້ວເນາະ ກໍກຽມຂຶ້ນລົດໄປເດີນທາງວັນນີ້ນະ ໃຊ້ເວລາ 14 15 ນາທີ ສ່ວນຊິໄປຮອດໂຮງຮຽນເນາະ ຊິທັນຫຼືບໍ່ທັນເນາະ. ດຽວນີ້ກະ 8 ໂມງຈັບແລ້ວ ພໍດີມາຮອດເຄິ່ງທາງເນາະ. ນາງເປັດນ້ອຍກໍ ອີ່ພໍ່ເລັ່ງ ເລັ່ງ ວ່າຊັ້ນ ເລັ່ງແລ້ວໄດ໋ ບິດຈົນຈ້ຳຄັນເລັ່ງແລ້ວເນາະ ຄືເປັນລົດເຮົາຊ້າ. ພໍດີມາຮອດ ພໍດີຍິນສຽງຄູຕີກະແດັງເນາະ ເກືອບບໍ່ທັນໂຮງຮຽນເນາະ. ພໍດີມື້ນີ້ພາກັນຕື່ນສວຍກັນອັນນີ້ແຫຼະເນາະ. ຫຼັງຈາກທີ່ກັບມາຮອດເຮືອນເນາະ ກໍມາກຽມຊັກເຄື່ອງຊັກຂອງ ເຄື່ອງເຕັມກະຕ່າ ເດັກນ້ອຍນຸ່ງແກ້ປະແກ້ປະເນາະ. ອັນນີ້ບໍ່ແມ່ນນ້ຳດື່ມເດີ ເປັນນ້ຳກັອກທີ່ວ່າເຮົາ ນ້ຳປະປາເນາະ. ມີ FC ຫຼາຍຄົນເນາະ ແຊັດເຂົ້າມາຖາມເນາະ ຄອມເມັນມາຖາມວ່າ ເປັນຫຍັງຊ່ວງນີ້ຄືບໍ່ເຫັນລົງຄລິບລົງຫຍັງເນາະ. ກະຊ່ວງນີ້ ຊ່ວງຜ່ານມາເນາະ ສຸຂະພາບບໍ່ຄ່ອຍແຂງແຮງປານໃດນະ ເຈັບໜ້າຫຼັງ ເຈັບຢູ່ບ່ອນຜ່າຕັດເນາະ ຮູ້ສຶກວ່າເປັນໄຂ້ເປັນໜາວ ພັກຜ່ອນ ກໍເມື່ອຍ ເມື່ອຍທັງສຸຂະພາບຈິດສຸຂະພາບໃຈເນາະ ບັນຫາມາຍິບມາຍ່ອຍເນາະ ມາລຸມມາຕຸມ ແຕ່ສຸດທ້າຍກໍຜ່ານມັນໄປອີກເນາະ ຜ່ານມັນໄປໄດ້. ນີ້ກໍຖືວ່າບໍ່ສ່ຳກັບຕອນເກີດອຸບັດຕິເຫດກໍຍັງໜ້ອຍໜຶ່ງແຫຼະ ຄວາມໜັກໜາສາຫັດ ສຸຂະພາບຈິດສຸຂະພາບໃຈແດ່. ພັກຢູ່ໄລຍະໜຶ່ງເນາະ ກໍກັບມາສູ້ອີກຄັ້ງ ດ້ວຍກຳລັງໃຈຂອງເພື່ອນໆເນາະ FC ແລ້ວກໍຄອບຄົວ. ຂອບໃຈຫຼາຍໆເດີທີ່ຢູ່ຄຽງຂ້າງກັນຕະຫຼອດໄປເນາະ ຄອຍຊັບພອດ ຄອຍໃຫ້ກຳລັງໃຈ ຄອມເມັນດີໆເນາະ ເປັນກຳລັງໃຈໃຫ້ເຊັ່ນກັນເດີ ສູ້ໆເນາະ. ຊັກເຄື່ອງຊັກຂອງ ຕາກເຄື່ອງຕາກຂອງແລ້ວເນາະ ກໍເບິ່ງໂມງເບິ່ງເວລາ ກໍພໍດີເປັນຮອດໂມງໄປຮັບເດັກນ້ອຍຢູ່ໂຮງຮຽນອີກ ວ່າຊິພັກຜ່ອນເນາະ ບໍ່ໄດ້ພັກຊ້ຳ. ກໍແບບນີ້ແຫຼະ ວຸ່ນວາຍໃນແຕ່ລະມື້ເນາະ ຈັ່ງໃດໄດ້ເນາະ ກໍສູ້ໆໄປເນາະ ສູ້ໆ.